ຜູ້ປະຈຳການຄະນະເລຂາທິການສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນຫວຽດນາມ ໃນໂອກາດເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວ. ໃນວັນທີ 31 ມີນາ 2026 ທີ່ຜ່ານມາ, ທີ່ສຳນັກງານສູນກາງພັກ, ສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫງວຽນ ແມງເກືອງ ກຳມະການສູນກາງພັກ, ຮອງເລຂາຜູ້ປະຈຳການຄະນະພັກ, ຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ ພ້ອມດ້ວຍຄະນະ ໃນໂອກາດເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ສະຫາຍ ຫງວຽນ ແມງເກືອງ ພ້ອມດ້ວຍຄະນະ, ເຊິ່ງເປັນການປະກອບສ່ວນຢ່າງຕັ້ງໜ້າເຂົ້າໃນການຮັດແໜ້ນ ແລະ ເພີ່ມທະວີການພົວພັນຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ທັງເປັນການກະກຽມໃຫ້ແກ່ການນຳຂັ້ນສູງຂອງພັກລັດຫວຽດນາມ ເດີນທາງເຄື່ອນໄຫວຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຕົ້ນເດືອນເມສາ 2026 ທີ່ຈະມາເຖິງນີ້. ຕີລາຄາສູງຕໍ່ສາຍພົວພັນການຮ່ວມມືລາວ-ຫວຽດນາມ ທີ່ນັບມື້ນັບກ້າວເຂົ້າສູ່ລະດັບສູງກວ່າເກົ່າ. ການພົວພັນຮ່ວມມືທາງດ້ານການເມືອງມີຄວາມໜັກແໜ້ນ ແລະ ຄວາມໄວ້ວາງໃຈເຊິ່ງກັນແລະກັນໃນລະດັບສູງ, ສະແດງອອກໃນຜົນສຳເລັດໃນການຢ້ຽມຢາມລັດຖະກິດຂອງການນຳຂັ້ນສູງຂອງພັກລັດສອງປະເທດທີ່ຜ່ານມາ. ການຮ່ວມມືໃນດ້ານເສດຖະກິດ, ການຄ້າ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນຂົງເຂດວຽກງານການຕ່າງປະເທດລະຫວ່າງສອງປະເທດ ມີບາດກ້າວໃໝ່ທີ່ຕັ້ງໜ້າ. ພ້ອມດຽວກັນນັ້ນ, ສະຫາຍຍັງໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ ດັ່ງຫຼາຍດ້ານ, ເຊິ່ງເປັນການຊ່ວຍເຫຼືອອັນລ້ຳຄ່າ, ທັນການ ແລະ ມີປະສິດທິຜົນໃຫ້ແກ່ພັກລັດ ແລະ ປະຊາຊົນລາວໄລຍະທີ່ຜ່ານມາ. ສອງຝ່າຍໄດ້ປະສານສົມທົບກັນຢ່າງໃກ້ຊິດ ແລະ ມີປະສິດທິຜົນໃນການຈັດຕັ້ງປະຕິບັດບັນດາຂໍ້ຕົກລົງຂັ້ນສູງ, ໂດຍສະເພາະແມ່ນການຊຸກຍູ້ບັນດາໂຄງການຮ່ວມມືຈຸດສຸມ. ໃນໂອກາດດຽວກັນນີ້, ທັງສອງຝ່າຍຍັງໄດ້ແຈ້ງໃຫ້ກັນຊາບກ່ຽວກັບສະພາບການທີ່ພົ້ນເດັ່ນຂອງແຕ່ລະພັກ, ຂອງແຕ່ລະປະເທດ, ເຫັນດີສືບຕໍ່ໃນການຊຸກຍູ້ຈັດຕັ້ງປະຕິບັດບັນດາຂໍ້ຕົກລົງຂອງການນຳຂັ້ນສູງ, ຮັກສາການແລກປ່ຽນຂອງຄະນະຜູ້ແທນຂັ້ນຕ່າງໆໃຫ້ເປັນປົກກະຕິ, ເພີ່ມທະວີການປະສານສົມທົບ ແລະ ການຮ່ວມມືກັນລະຫວ່າງອົງການພັກ ແລະ ລັດຂອງສອງປະເທດ, ສືບຕໍ່ເອົາໃຈໃສ່ເປັນພິເສດດ້ານວຽກງານການກໍ່ສ້າງພັກ, ບຳລຸງສ້າງພະນັກງານ ແລະ ຍົກສູງການຮ່ວມມືໃນດ້ານຕ່າງໆ, ຂົງເຂດທີ່ສຳຄັນ, ປະກອບສ່ວນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ ໃຫ້ນັບມື້ນັບເລິກເຊິ່ງ ແລະ ແຕກດອກອອກຜົນ. ໃນວັນດຽວກັນ, ສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ກໍໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງສະຫາຍ ຫງວຽນ ແມງເກືອງ ພ້ອມດ້ວຍຄະນະ, ເຊິ່ງການພົບປະໃນຄັ້ງນີ້ ທັງສອງຝ່າຍເຫັນດີຈະສືບຕໍ່ສົມທົບກັນໃຫ້ແໜ້ນແຟ້ນໃນການເປັນເສນາທິການດ້ານຍຸດທະສາດ, ວຽກງານການພົວພັນການຕ່າງປະເທດ ໃຫ້ແກ່ການນຳຂັ້ນສູງຂອງສອງພັກສອງລັດ, ເພີ່ມທະວີໃນການແລກປ່ຽນຂໍ້ມູນຂ່າວສານ, ແລກປ່ຽນບົດຮຽນໃນການຄົ້ນຄວ້າ, ປະສານສົມທົບໃນການຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຮ່ວມມືໃນການລົງນາມຢ່າງມີປະສິດທິຜົນ, ໂດຍສະເພາະແມ່ນວຽກງານການບຳລຸງສ້າງພະນັກງານທີ່ເຮັດວຽກພົວພັນຕ່າງປະເທດຂອງພັກ, ຂອງລັດ, ເຊິ່ງໄດ້ຢັ້ງຢືນວ່າ ໃນສະພາບການຂອງໂລກ ແລະ ພາກພື້ນທີ່ມີການຜັນແປຢ່າງໄວວາ ແລະ ສັບສົນ, ການເພີ່ມທະວີການປະສານສົມທົບບັນດາອົງການຕ່າງໆຂອງຕ່າງປະເທດຂອງສອງພັກ ແມ່ນມີຄວາມສຳຄັນຫຼາຍ, ປະກອບສ່ວນເຂົ້າໃນການຍົກສູງປະສິດທິພາບວຽກງານການເປັນເສນາທິການ ຮັບປະກັນຜົນປະໂຫຍດແຫ່ງຊາດຂອງແຕ່ລະປະເທດ, ພ້ອມທັງສ້າງສະພາບແວດລ້ອມສັນຕິພາບ, ສະຖຽນລະພາບໃຫ້ແກ່ການພັດທະນາ.